ກະຊວງການຕ່າງປະເທດ ແລະ ຄະນະພົວພັນຕ່າງປະເທດສູນກາງພັກ ໄດ້ຮ່ວມກັບບັນດາທູດຕານຸທູດຕ່າງປະເທດ ແລະ ອົງການຈັດຕັ້ງສາກົນປະຈຳລາວ ສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2569 ໂດຍໄດ້ມີພິທີບາສີສູ່ຂວັນ ຫົດນ້ຳອວຍພອນປີໃໝ່ເຊິ່ງກັນແລະກັນ ຕາມຮີດຄອງປະເພນີອັນດີງາມ ທີ່ສືບທອດກັນມາແຕ່ບູຮານນະການຂອງລາວ, ພ້ອມກັບຮ່ວມພາເຂົ້າສາມັກຄີ ແລະ ຊົມການສະແດງສິລະປະ ເຊິ່ງປະກອບສ່ວນດ້ວຍຫຼາຍພາກສ່ວນ. ເນື່ອງໃນໂອກາດຂອງການສົ່ງທ້າຍປີເກົ່າ ພ.ສ. 2568 ແລະ ຕ້ອນຮັບປີໃໝ່ລາວ ພ.ສ. 2569 ທີ່ຈະມາເຖິງນີ້, ກະຊວງການຕ່າງປະເທດ ແລະ ຄະນະພົວພັນຕ່າງປະເທດສູນກາງພັກ ໄດ້ຮ່ວມກັບບັນດາທູດຕານຸທູດຕ່າງປະເທດ ແລະ ອົງການຈັດຕັ້ງສາກົນປະຈຳລາວ ໄດ້ຮ່ວມກັນສະເຫຼີມສະຫຼອງບຸນປີໃໝ່ລາວ ເຊິ່ງຈັດຂຶ້ນໃນມື້ວັນທີ 11 ເມສາ 2026 ນີ້ ຢູ່ທີ່ພັດຕາຄານສິນພິລາ ເຊິ່ງໃຫ້ກຽດເຂົ້າຮ່ວມໂດຍມີທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ, ທ່ານ ບຸນເຫຼືອ ພັນດານຸວົງ ຫົວໜ້າຄະນະພົວພັນຕ່າງປະເທດສູນກາງພັກ, ມີຄະນະນຳກະຊວງການຕ່າງປະເທດ ແລະ ຄະນະພົວພັນຕ່າງປະເທດສູນກາງພັກ, ບັນດາອະດີດການນຳ, ພະນັກງານອາວຸໂສບຳນານ, ບັນດາທູດຕານຸທູດຕ່າງປະເທດ, ຜູ້ຕາງໜ້າອົງການຈັດຕັ້ງສາກົນ. ທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ໄດ້ຕາງໜ້າໃຫ້ແກ່ກະຊວງການຕ່າງປະເທດ ແລະ ຄະນະພົວພັນຕ່າງປະເທດສູນກາງພັກ ຂຶ້ນກ່າວຄຳເຫັນ ແລະ ອວຍພອນແດ່ພະນັກງານ ແລະ ບັນດາແຂກທີ່ເຂົ້າຮ່ວມໃນງານ ໃຫ້ມີສຸຂະພາບແຂງແຮງ, ມີຄວາມຜາສຸກ ແລະ ປະສົບຜົນສຳເລັດໃນໜ້າທີ່ວຽກງານຂອງຕົນ ຕະຫຼອດປີ ພ.ສ. 2569 ແລະ ຕະຫຼອດໄປ, ເພື່ອນຳເອົາຜົນປະໂຫຍດສູງສຸດມາສູ່ປະເທດຊາດ ແລະ ປະຊາຊົນຂອງຕົນ, ອວຍພອນໃຫ້ປະຊາຊົນທຸກປະເທດໃນທົ່ວໂລກມີຄວາມຜາສຸກ, ຈະເລີນຮຸ່ງເຮືອງ, ມີສັນຕິພາບ ແລະ ຢູ່ຮ່ວມກັນໂດຍສັນຕິ, ພ້ອມທັງອວຍພອນໃຫ້ແກ່ສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ປະຊາຄົມໂລກ ສືບຕໍ່ຈະເລີນຮຸ່ງເຮືອງ ແລະ ເຂັ້ມແຂງຍິ່ງໆຂຶ້ນໃນຊຸມປີຕໍ່ໜ້າ. ໃນປີທີ່ຜ່ານມາ, ປະຊາຊົນລາວບັນດາເຜົ່າໄດ້ຮ່ວມກັນຜ່ານຜ່າຄວາມຫຍຸ້ງຍາກ ແລະ ສິ່ງທ້າທາຍຕ່າງໆ, ພ້ອມທັງບັນລຸຜົນສຳເລັດໃນຫຼາຍດ້ານ, ເຊິ່ງເປັນການປະກອບສ່ວນອັນສຳຄັນເຂົ້າໃນການພັດທະນາເສດຖະກິດສັງຄົມຢ່າງຕໍ່ເນື່ອງ, ສ້າງສັງຄົມໃຫ້ມີຄວາມສະຫງົບສຸກ, ມີຄວາມເປັນລະບຽບຮຽບຮ້ອຍ ແລະ ມີຄວາມສາມັກຄີເປັນປຶກແຜ່ນ. ຄວາມພະຍາຍາມເຫຼົ່ານີ້ໄດ້ສະໜັບສະໜູນຄວາມກ້າວໜ້າຢ່າງໝັ້ນຄົງຂອງປະເທດຊາດ ພາຍໃຕ້ການນຳພາຊີ້ນຳຂອງພັກ ແລະ ການຄຸ້ມຄອງບໍລິຫານລັດຂອງລັດຖະບານ. ຄຽງຄູ່ກັນນັ້ນ, ບັນດາຜົນສຳເລັດເຫຼົ່ານີ້ທີ່ສາທາລະນະລັດປະຊາທິປະໄຕປະຊາຊົນລາວຍາດມາໄດ້, ສ່ວນໜຶ່ງກໍແມ່ນຍ້ອນການສະໜັບສະໜູນຢ່າງຕໍ່ເນື່ອງຈາກບັນດາປະເທດເພື່ອນມິດ ແລະ ອົງການຈັດຕັ້ງສາກົນ ທັງຢູ່ໃນພາກພື້ນ ແລະ ໃນໂລກ. ໃນພິທີສະເຫຼີມສະຫຼອງຄັ້ງນີ້ ໄດ້ມີພິທີບາສີສູ່ຂວັນ, ຫົດນ້ຳອວຍພອນປີໃໝ່ເຊິ່ງກັນແລະກັນ ຕາມຮີດຄອງປະເພນີອັນດີງາມທີ່ສືບທອດກັນມາແຕ່ບູຮານນະການຂອງລາວ ແລະ ຮ່ວມພາເຂົ້າສາມັກຄີ, ຊົມການສະແດງສິລະປະ ແລະ ປະກອບສ່ວນມ່ວນຊື່ນຮ່ວມກັນ ດ້ວຍຄວາມສະໜິດສະໜົມ, ຄວາມຮັກແພງ ແລະ ຄວາມສາມັກຄີອັນດີງາມ ເພື່ອເຮັດໃຫ້ພິທີສະເຫຼີມສະຫຼອງການສົ່ງທ້າຍປີເກົ່າ ພ.ສ. 2568 ແລະ ຕ້ອນຮັບປີໃໝ່ລາວ ພ.ສ. 2569 ໃນຄັ້ງນີ້ ມີບັນຍາກາດທີ່ຟົດຟື້ນມ່ວນຊື່ນ ແລະ ມີຄວາມໝາຍສຳຄັນທີ່ເຕັມໄປດ້ວຍໄມຕີຈິດມິດຕະພາບອັນອົບອຸ່ນ. ບຸນປີໃໝ່ລາວເປັນບຸນປະເພນີທີ່ສືບທອດກັນມາແຕ່ບູຮານນະການ, ເປັນສັນຍະລັກຂອງການຊຳລະລ້າງຄວາມຫຍຸ້ງຍາກໃນອະດີດ ແລະ ຕ້ອນຮັບການເລີ່ມຕົ້ນໃໝ່ທີ່ເຕັມໄປດ້ວຍຄວາມຫວັງ ແລະ ຄວາມຈະເລີນຮຸ່ງເຮືອງ. ການສະເຫຼີມສະຫຼອງບຸນປີໃໝ່ລາວທີ່ເປັນປະເພນີທາງວັດທະນະທຳນີ້ ຍັງມີຄວາມຄ້າຍຄືກັນກັບຫຼາຍປະເທດທີ່ມີຊາຍແດນຕິດກັນກັບສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງສ່ອງແສງໃຫ້ເຫັນເຖິງຄວາມຮູ້ສຶກນຶກຄິດທີ່ຄ້າຍຄືກັນ, ປຽບເໝືອນຄົນໃນຄອບຄົວ, ຄວາມເຂົ້າອົກເຂົ້າໃຈເຊິ່ງກັນແລະກັນ, ຄວາມສາມັກຄີເປັນປຶກແຜ່ນ ໃນບັນຍາກາດຂອງການສະເຫຼີມສະຫຼອງບຸນປະເພນີທີ່ຄ້າຍຄືກັນນີ້. ການຈັດພິທີສະເຫຼີມສະຫຼອງບຸນປີໃໝ່ລາວໃນຄັ້ງນີ້ ຖືວ່າເປັນກິດຈະກຳໜຶ່ງໃນການເຜີຍແຜ່ຜົນສຳເລັດໃນການສ້າງສາພັດທະນາປະເທດຊາດຕະຫຼອດໄລຍະທີ່ຜ່ານມາ, ເຜີຍແຜ່ຮີດຄອງປະເພນີ ແລະ ວັດທະນະທຳອັນດີງາມຂອງລາວທີ່ມີມາແຕ່ດົນນານອອກສູ່ສາຍຕາສາກົນ ແລະ ເຊີນຊວນບັນດານັກທ່ອງທ່ຽວຕ່າງປະເທດ ໃຫ້ເຂົ້າມາຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວນັບມື້ນັບຫຼາຍຂຶ້ນ ແລະ ທັງເປັນການປະກອບສ່ວນເຂົ້າໃນການເສີມຂະຫຍາຍສາຍພົວພັນການຮ່ວມມື ແລະ ຮັດແໜ້ນຄວາມສາມັກຄີກັບບັນດາປະເທດເພື່ອນມິດ ແລະ ອົງການຈັດຕັ້ງສາກົນຕ່າງໆ.